ຕຸ້ຍດີເວີຍ. ໂອ້ ຢູ່ໃນເມືອງກໍມີ. ຊິໄປທາງໃດບາດນີ້? ໂອ້ ຕຸ້ຍດີເວີຍ. ໄປແລ້ວ ໄປແລ້ວ. ແຖວນີ້ມັນມີປ່າເດ້ ມັນຢູ່ແຖວນີ້. ກະຮອກໃນເມືອງ. ໂດດແລ້ວ ໄປແລ້ວ ລົງແລ້ວ. ໝາກເດື່ອ ຕົ້ນໝາກເດື່ອ ມັນມາກິນໝາກເດື່ອເດ້. ໂອ້ ແຂກຫຼາຍຕອນແລງ. ໂອ້ ສະບາຍດີຕອນແລງທຸກຄົນເອີຍ. ມື້ນີ້ບໍ່ໄດ້ໄປຮັບ ບໍ່ໄດ້ໄປຖ່າຍຄລິບມື້ນີ້ເນາະ ໄດ້ເຮັດວຽກຕໍ່ອີກແລ້ວ. ມື້ນີ້ເຮົາຄິດວ່າຊິໄປອັບເດດເສັ້ນທາງ BRT ບໍ່ໄດ້ໄປຊ້ຳເນາະ. ເອົາໄວ້ມື້ໜ້າທຸກຄົນ. ມື້ນີ້ໄດ້ເຮັດວຽກຕໍ່ເນາະ OT ຕໍ່ອີກ. ມື້ເຊົ້ານີ້ເຮົາກໍຖ່າຍບັນຍາກາດຢູ່ໜ້ອຍໜຶ່ງ ແລ້ວກໍຊິເອົາມາລວບລວມບັນຍາກາດມື້ນີ້ໃຫ້ທຸກທ່ານໄດ້ເບິ່ງເນາະ. ເກັບຕົກມື້ນີ້ຕັ້ງແຕ່ເຊົ້າຂຶ້ນມາແຫຼະ ແລ້ວກໍຕອນແລງຖ່າຍເປັນບາງຊ່ວງບາງອັນນັ້ນມາໃຫ້ທຸກຄົນໄດ້ເບິ່ງຢູ່ໃນວຽງຈັນບ້ານເຮົານີ້ ໃນແລງຂອງມື້ນີ້ເນາະ ມື້ວັນທີ 10 ເດືອນ 2 2026. ອັນນີ້ເຮົາໄປສະໜາມບິນທຸກຄົນ ກຳລັງໄປຮັບແຂກເນາະ. ອັນນີ້ນີ້ຕິດທຸກມື້ເລີຍ ອັນນີ້ນະ ຖະໜົນສາຍນີ້ ຕອນແລງມານະ ລົດຫຼາຍ ອອກຈາກວຽກຈາກງານໄປ ຈະເອົາໄປເຮືອນ ຈັນຮອດສຸກຫຼາຍ. ຄລິບມື້ນີ້ຈະບໍ່ໄດ້ຕໍ່ເນື່ອງ ມື້ນີ້ເຮົາຈະເກັບເປັນບາງບັນຍາກາດໃຫ້ທຸກທ່ານໄດ້ເບິ່ງເນາະ ເປັນຕອນເປັນຕອນ ແລ້ວມາຕໍ່ມາປະກອບໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປ ຕັ້ງແຕ່ຕອນເຊົ້າພຸ້ນມາແຫຼະ. ມື້ເຊົ້າເຮົາກໍເອົາຂຶ້ນຕົ້ນຄລິບຫັ້ນລະເນາະ ຖ່າຍທຸກທ່ານພາເບິ່ງພາຊົມໄປ. ກຳລັງໄປຮັບແຂກ. ໂອ້ ບໍ່ໄດ້ໄປຖ່າຍຄລິບຊ້ຳ ມື້ນີ້ວຽກຫຼາຍ ເອົາໄວ້ມື້ໜ້າເນາະ ມື້ໜ້າໄປອັບເດດທາງນັ້ນ. ມື້ນີ້ອັບເດດແບບນີ້ ສະຫຼັບສັບປ່ຽນດຽວໄປທຸກຄົນ. ໂອ້ ຕອນແລງມາແລ້ວລົດຫຼາຍຫຼາຍ. ນີ້ຜູ້ສາວເຂົາເຄື່ອງລົງນີ້ ມີລົດຂົນສົ່ງ. ເຂົາບໍ່ໄດ້ໄຟຂຽວ. ໂອ້ ຍາວຢຽດເລີຍ ເຕັມສອງທາງເລີຍ ສາມເລນເລີຍ. ເບິ່ງນີ້ ອອກມາແຕ່ຖະໜົນອາຊຽນນີ້ ລົດອອກມານີ້. ເຮົາອອກມາດ້ານຫຼັງຊັງຈຽງ ອອກມານີ້ ລອຍລົງມາເດ້. ການສັນຈອນຍາມແລງ. ເຂດບ້ານອາກາດເດີທຸກຄົນ ອັນນີ້ເບິ່ງນັ້ນຕາເວັນຄ່ອຍຄ່ຳລົງແລງ ຕອນນີ້ປະມານ 5 ໂມງເຄິ່ງເນາະ. ລິສັດຈີນນະ. ໂຮງແຮມຕົວໃຫຍ່ໆ ທີ່ເຂົາເຈົ້າເຮັດນີ້ເປັນແກ້ວນີ້. ໂອ້ ລົດຫຼາຍອີ່ຫຼີ. ຕິດຍາວໄປພຸ້ນເລີຍ. ເຂົາເຈົ້າປ່ອຍແລ້ວບັດນີ້. ເຮົາເຂົ້າໄປສະໜາມບິນນີ້ເຮົານະ. ນັ້ນນີ້ ຄະລືຫາດອັນນັ້ນ. ບ່ອນບັດເລືອກຕັ້ງນີ້ ເຂົາຈະເພິ່ນເອົາມາໂຊເລີຍ ວ່າໃຫ້ມວນຊົນໄດ້ເຫັນສິດທິປະໂຫຍດໃນການເລືອກຕັ້ງ ສສ ເຂົ້າສະພາ. ເຮົາມັກເບີໃດ ຄົນລາວເຮົາທຸກຄົນຕ້ອງມີສິດມີສຽງໄປບ່ອນບັດເອົາຜູ້ແທນເນາະ ຜູ້ທີ່ເຮົາມັກ ຜູ້ທີ່ມີຄວາມ ແບບຄວາມຮູ້ຂອງເພິ່ນນັ້ນ ເຮົາມັກຜູ້ໃດກໍເອົາຜູ້ນັ້ນ. ອ່ານປະຫວັດຂອງແຕ່ລະຄົນ. ເຂົ້າໄປສະໜາມບິນແລ້ວບັດນີ້. ຍາມແລງຢູ່ສະໜາມບິນອັນນີ້ທຸກຄົນເອີຍ. ໂອ້ ຄົນ ແຂກເຮົານີ້ຮອດແລ້ວບໍ່? ລົດຍັງຫຼາຍຢູ່ເດ້ ຕອນແລງມາກໍໄດ້. ແຂກເຮົານີ້ມາແຕ່ກວດຈີບໍ? ລາວຍ່າງອອກໄປຢູ່ເບື້ອງນັ້ນພຸ້ນທ່າທຸກຄົນເອີຍ. ລາວບໍ່ຢູ່ປະຕູ ລາວໄປຢູ່ພຸ້ນ. ເຫັນຢືນຢູ່ພຸ້ນ. ວຽກຕໍ່ມື້ນີ້. ໂອ້ ອັນນີ້ເຮົາລົງໄປຊັ້ນໜຶ່ງເນາະທຸກຄົນ ໄປເລາະເບິ່ງຕະຫຼາດຊັງຈຽງ ໄປຊື້ແນວກິນ. ໂອ້ ແມ່ນຫຍັງຫັ້ນນະ? ເຂົ້າໄປໃນຊັງຈຽງ. ຮ້ານເຂົາເຈົ້າກໍຍັງບໍ່ໄດ້ປິດນະ. ຍ່າງໄປ ຊິໄດ້ຫຍັງໄປກິນເນາະມື້ນີ້ທຸກຄົນ ລອງເບິ່ງ. ໂອ້ ຮ້ານເຂົານີ້ບາງຮ້ານກໍຍັງບໍ່ໄດ້ປິດເດ້ ບາງຮ້ານກໍປິດແລ້ວ. ວຽງຈັນໄຊນາທາວ ຄົນຈີນກໍຫຼາຍຢູ່ນະບັດນີ້. ຍ່າງໄປເບິ່ງອັນຕຶກສູງໆ ເຂົາເຈົ້ານີ້ ປິດໄວ້ນີ້ກໍໄດ້. ຕອນນີ້ປະມານ 6 ໂມງ. ນີ້ເຂົາເຈົ້າເຮັດເຄິ່ງໆໆຢູ່. ຊັນຈຽງ ວຽງຈັນ. ໂອ້ ນີ້ກຸດຈີນເຂົາເຈົ້າຂາຍຫຼາຍນີ້. ຕຶກສູງໆ ຖ້າເຂົາເຈົ້າເຮັດແລ້ວ ໂອ້ ບໍ່ທຳມະດາເດ້. ຜູ້ສາວນີ້ມ້ຽນຮ້ານແລ້ວ ປິດແລ້ວ. ກຸດຈີນເດ້ ຄົນຈີນມາຊື້ສ່ວນຫຼາຍເນາະ. ໂອ້ ເຕັມເລີຍ ເຄື່ອງກ່ຽວກັບບຸນປີໃໝ່ຂອງຄົນຈີນ ເປັນແບບນີ້ກໍມີ. ໂອ້ ໝາກກະໂພກກໍມີ. ເຄນເຂົາເຈົ້າສູງຕັ້ງເບິ່ງ ມີກະໂພກເດ້. ທັງໝາທັງປາ ແລະ ຢ່າງລະຄູ່ບໍ່? ໂອ້ ລົດຫຼາຍເນາະ. ໂອ້ ມີແນວຫຼາຍເນາະ. ໂອ້ ໂຄດສູງໂຄດໃຫຍ່ອັນນີ້ ທຸກຄົນເອີຍ. ເຂົາເຈົ້າກຳລັງເຮັດຢູ່ ອັນເຂົາເຮັດແລ້ວນີ້ ມາລໍສະໝັກຢູ່ນຳເຂົານີ້ເນາະ. ສູງຕັ້ງເບິ່ງ ສູງອີ່ຫຼີ. ສ່ວນຫຼາຍມີແຕ່ຮ້ານຄົນຈີນເນາະ ເຮົາເບິ່ງນີ້ ຄົນລາວບໍ່ມີເລີຍ ມີໜ້ອຍ. ເຮົາຊິຍ່າງໄປຊື້ອາຫານຢູ່ທາງໜ້າ. ເຂົາເຈົ້າກໍ່ກໍລະອຽດ ມັນບໍ່ແມ່ນດິນຈີ່ບ້ານເຮົາເດ້ ເຂົາເຈົ້າເອົາມາກໍ່ ເປັນແບບກ້ອນຂາວໆ ມັນບໍ່ຮູ້ວ່າແມ່ນເຂົາເອີ້ນແມ່ນຫຍັງເນາະ. ຕຶກອາຄານສູງເຂົາເຈົ້າຈະໃຊ້ແບບນີ້ ມັນມາດຕະຖານ. ເຮົາເບິ່ງນີ້ໜ້າຈະແມ່ນເຈົ້າຂອງຄົນດຽວກັນ ຕາມເບິ່ງນີ້. ອັນນີ້ກົດລະບຽບຄຸ້ມຄອງຕະຫຼາດຊັງຈຽງ ອັນນີ້ ກົດລະບຽບຄຸ້ມຄອງ ບໍລິສັດຮຸ່ງເຮືອງອະສັງຫາລິມະຊັບຈຳກັດ 2024 ເຂົາເຈົ້າບຸກເບີກມາເນາະ. ອັນນີ້ເຂົາເຈົ້າເອົາອັນນີ້ລັດໄວ້ ບໍ່ຮູ້ຫຍັງ. ຊື້ຫຍັງໄປກິນເນາະເຮົາມື້ນີ້. ລອງໄປເບິ່ງໂຊນນີ້ ໂຊນອາຫານຄົນລາວເຮົາ. ຊື້ຄາບລະເລັກລະນ້ອຍ ຊື້ຫຼາຍກໍບໍ່ມີເງິນ ຊື້ກິນໝົດ. ຖ້າເຮົາເຮັດວຽກແລ້ວມາຊື້ກິນແບບມັນຟຸມເຟືອຍ ແບບຕາມໃຈນະທຸກຄົນ. ຕ້ອງໄດ້ກິນແບບປະຢັດໜ້ອຍໜຶ່ງ. ທາງນັ້ນກໍໄປ ໂອ້ ຫຼາຍຊັ້ນເນາະ ເຂົາເຈົ້າເຮັດ. ໂອ້ ບາງຮ້ານກໍປິດແລ້ວ ບາງຮ້ານກໍຍັງ. ປີ້ງນົກ ໂອ້ ປີ້ງນົກແຊບ ປີ້ງນົກ ປີ້ງປາ. ນົກນີ້ໂຕເທົ່າໃດ? 35 ນົກ 35 ປາ ອັນນີ້ ຜົມວ່າຕ້ອງການນີ້ ມັນຫຼາຍ ມັນກໍໄດ້ ອັນນີ້ຕັກເທົ່າໃດ? ຕັກຈັກພັນ? ລຳໝູ ລຳເປັດ ອັນນີ້ລຳໝູ. ຕັກຈັກພັນ? 10,000 ຂຶ້ນໄປ. ແລ້ວແຕ່ເຈົ້າໄດ້. 10,000 ຂຶ້ນໄປ. ເອົາ 10,000. ລາບໝູ ແຈ່ວ ເອົາຫຼາຍຢູ່. ເອົາຫຍັງລະ? ເຂົ້າ 30. ເອົາ ອັນນີ້ແມ່ນບໍ່? ແມ່ນ 10 ພັນ. ນີ້ ອັນນີ້ຕອນເທົ່າໃດ? ມັນຊົ່ວໂມງໜຶ່ງ. ນີ້ ອັນນີ້ໄກ່. ຕອນເທົ່າໃດ? ໄກ່ອັນນີ້ ອັນນີ້ 25 ພັນ ຕອນໜຶ່ງ. ເອົານີ້ຕົວນີ້. ອັນນີ້ ແມ່ນ ຂາມັນຕິ ອັນນີ້ແມ່ນບໍ່? ເອົາເຂົ້າ 5 ພັນ. ຂາກໍມີ. 25 ເປັນ 30 ເນາະ. ຕອນໜຶ່ງຫວາ? ແມ່ນ. ເອົາຕອນໃດເດີ? ເອົາຕອນນີ້ກໍໄດ້. ເອົາລາບກໍເອົາບໍ່? ລາບບໍ່ເອົາ. ລາບບໍ່ເອົາ ເອົາແຕ່ນີ້. ແມ່ນ. ເອົານ້ຳບໍ່? ເອົາ ເປັນ 30 ເນາະ ເອົາເຂົ້າ 5 ພັນ. ລາບກິນກໍພໍລະ ຍັງບໍ່ ໂອນແລ້ວເດີຂອງເຮົາ 30 ພັນ. ມີລາບ. ເອົາເຂົ້ານຳບໍ່? ເຂົ້າໄດ້ຫັ້ນ. ຂອງເຮົາເອົາເຂົ້າ 5 ພັນ. ເຂົ້າ 5 ພັນ. ລາບໝູ ປະເພດນີ້ລະປ່ຽນໃຈ. ຄົນມາຊື້ຫຼາຍເນາະ. ປີ້ງປາ. ໂອ້ ຂອບໃຈ. ໄດ້ 30. ໂອ້ ຕອນແລງລະຄົນມາຊື້ກໍຫຼາຍເດ້. ຮ້ານເຝີກໍມີຄືກັນ. ມີໝາກໄມ້. ຮ້ານນີ້ກໍຫຼາຍແນວ. ໂອ້ ຫຼາຍເນາະ ອາຫານການກິນທຸກຄົນເນາະ ອາຫານລາວ ອາຫານຈີນ. ສ່ວນຫຼາຍອາຫານລາວຢູ່ໂຊນນີ້. ເອົາອອກໄປແລ້ວທຸກຄົນ ບັດນີ້ ເອົາໄດ້ນີ້ເນາະ ອາຫານແລງ ຕຸນໄກ່ 25 ພັນ. ງົບຂອງເຮົາແລງມື້ນີ້ລະແມ່ນ 30 ພັນກີບ. ເຈົ້າເຊັດໝົດ. ໂອເຄ ໂອເຄ ຊັ້ນຄ່ອຍເລີກໄວ້ ຊິນຳໄປ ຢ້ານບໍ່ໄດ້ ບໍ່ຄືນລະມື້ນີ້ນະ. ຈັກໜ້ອຍຊິນັ້ນໃຫ້. ໂອ້ ແຖວນີ້ກໍມີຫຼາຍ. ໂອ້ ນີ້ເຂົາເຈົ້າກິນເຂົ້າເດ້ ກິນຢູ່ໜ້າພຸ້ນເລີຍ. ເຂົາເຈົ້າມັກກິນຢູ່ໜ້າເຮືອນ ໜ້າຮ້ານເດ້ ຄົນຈີນເຂົາເຈົ້າກິນເຂົ້າກິນນ້ຳ. ໂຮງແຮມຊັງກ້ຽງ. ບັດນີ້ເຮົາເປີດເປັນພາບອັນນີ້ ບັດນີ້ເມື່ອກີ້ເຮົາບາດເປີດເປັນມຸມກວ້າງ. ຊັງກ້ຽງ ມາທາງນັ້ນກໍໄດ້ຄືກັນ. ເຮົາຂຶ້ນໄປເບິ່ງພາບມຸມສູງ ຂຶ້ນໄດ້ບໍ່ໂຕນີ້? ຂຶ້ນໄປເບິ່ງ ນີ້ເຮົາຂຶ້ນໄປໂຕນີ້ເນາະ ຕອນນັ້ນເຮົາຂຶ້ນດົນແລ້ວບໍ່ໄດ້ຂຶ້ນ. ສົງກົງເຊັງເປິງ. ຂຶ້ນໄປເທິງ. ວິວເຮົາຂຶ້ນມາປະມານນີ້ເລີຍທຸກຄົນ. ໂອ້ ລ້ຽວລົງໄປທາງນີ້ ຢູ່ວຽງ ຊັງຈຽງ ວຽງຈັນ. ເຮົາຍ່າງມາທາງນີ້ຕໍ່ ທາງນີ້ຕຶກທີ່ເຂົາເຈົ້າກຳລັງກໍ່ສ້າງໃຫ້ນະ. ໂອ້ ເຮົາບໍ່ໄດ້ຂຶ້ນມາມຸມສູງນີ້ດົນເຕີບແລ້ວ. ນີ້ເຮົາມານີ້ ລ້ຽວລົງໄປດູ ປະມານນີ້ເລີຍທຸກຄົນ. ຊັງຈຽງ ວຽງຈັນ 2025. 2026 ໂອ້ຍ ທຸກຄົນ ຂໍໂທດຫຼາຍໆ. ໄຊນາທາວໃນວຽງຈັນ ວຽງຈັນ ເຂດລັດຊັງຈຽງເນາະ. ຂຶ້ນ ເຮົາໃຊ້ໂທລະສັບອັນນີ້ຖ່າຍໃຫ້ທຸກຄົນໄດ້ເບິ່ງ. ນີ້ຊິເອົາລົງເພຈທຸກຄົນ. ໄປເບິ່ງເພຈເດີທຸກຄົນ ເພຈອັນນ່າ ຊ່ອງລິດ ຊ່ອງເພຈເຮົາກໍມີເນາະ. ອັນນີ້ເອົາລົງເປັນຄລິບສັ້ນ. ປະມານນີ້ທຸກຄົນ ເຮົາຂຶ້ນມາ ນີ້ເຂົາເຈົ້າໂທເຊັດມາ. ດຽວເຮົາຊິປິ່ນກ້ອງໃຫ້ທຸກຄົນໄດ້ເບິ່ງ. ເອົາສ່ຳນີ້ກ່ອນເນາະ. ເບິ່ງທີ 15 ກ່ອນວ່າຊິໄດ້ຕື່ມເທົ່າໃດເນາະ. ໂອ້ ເຂົາເຈົ້າຂຶ້ນມານັ່ງກິນເບຍຢູ່ນີ້ເດ້. ປຶບ ປຶບ ອໍ ລົງໄປແລ້ວທຸກຄົນ. ໄປນັ່ງກິນເບຍນີ້ຄັກ. ຂ້າງຫຼັງເຮົານີ້ ນີ້ຕິ ຕົ້ນຫຍັງວະ ຕົ້ນຕີນເປັດວະ ຕົ້ນຫຍັງ ບໍ່ແນ່ໃຈ. ນີ້ລົງໄປແລ້ວທຸກຄົນ ບາດນີ້ ຂຶ້ນມາອັບເດດ ຖ່າຍໃຫ້ທຸກທ່ານໄດ້ເບິ່ງ. ລົງ ສັນຍາໄມ້ເປັນສັນຍາ. ໂອ້ ລົດຄັນນີ້ຊົງຫຼູແທ້. ໂອ້ ລົດຈີນບໍ ຈາກວາບໍ ແມ່ນຫຍັງບໍ່ຮູ້. ໂອ້ ລົດຈີນເນາະ M9 ລົດແບຣນຈີນນີ້ຫຼາຍເດ້ ຫຼູຢູ່ເດ້ ລົດເຂົາເຈົ້າເປັນລົດໄຟຟ້າສ່ວນຫຼາຍ. ນີ້ເປັນຮ້ານອາຫານຕ່າງແດນ. ໂອ້ ຜູ້ສາວຢູ່ຫັ້ນບໍ່ງາມໆ ຢືນຢູ່ຫັ້ນ ຂາວ ເຈົ້າບໍ່ຕາກແດດເດ້ ຢູ່ແຕ່ຮົ່ມ. ໂອ້ ມີແຕ່ຜູ້ສາວນ້ອຍ ອາຍຸຊອກຫາເງິນຫາຄຳ. ໂອ້ ປິ່ນຮ້ອຍລົດ. ນີ້ກຳລັງເຮັດອັນນີ້ບໍ່ ເຈົ້າເຮັດຫຍັງ? ຍັງບໍ່ປິດເນາະ. ໂອ້ ນີ້ເຂົາເຈົ້າປູກຜັກຕົວນີ້ຄັກເດ້. ເອົາ ປະມານນີ້ກ່ອນທຸກຄົນ ຄລິບວິດີໂອນີ້ເນາະ. ຂອບໃຈທຸກທ່ານທີ່ຮັບຊົມທຸກຄົນ ລໍຮັບຊົມໃໝ່ ຖ້າເຮົາອັນນັ້ນເຮົາກໍຊິຖ່າຍອີກ ຖ້າເຮົາໄດ້ໄປຕອນໄປວຽກໄປຫຍັງ ແບບຫຍັງໄປບ້ານໄດ້ນະ ໜ້າຈະປະມານນີ້ລະຄລິບນີ້. ນີ້ທຸກຄົນ ອອກມາລອບເດິກອີກເປັນແບບນີ້ ລອບຄ່ຳບັດນີ້ ມື້ສວຍຕອນຫົວແລງ. ຕອນນີ້ປະມານ 6 ໂມງເຄິ່ງເນາະ ນີ້ 6 ໂມງເຄິ່ງ ໄປຮັບແຂກອີກຄືເກົ່າ. ເມື່ອກີ້ຕອນຫົວແລງຫັ້ນຈະລົດຫຼາຍໄປອີກແບບໜຶ່ງ ຕອນຕາເວັນໃກ້ຊິຕົກ ບາດນີ້ຊິມີແສງໄຟແລ້ວບາດນີ້. ເຂດຖະໜົນອາຊຽນ ອອກມາທາງໜ້າເຮົາຫັ້ນ ແລ້ວນີ້ເປັນຖະໜົນສຸພານຸວົງ ເຂດບ້ານວັດໄຕນ້ອຍ ທ່າ ຫາອັນນ່າ ບ້ານອາກາດ. ກາງຄືນປະມານນີ້ທຸກຄົນ ຕອນຄ່ຳມາແສງຟືນແສງໄຟ ໄຟແສງສີນະ. ໂອ້ ຍາວຢຽດເລີຍລົດນີ້. ຈອດໄຟແດງ ຈອດໄຟແດງ ເຂົາຄືບໍ່ໄປວະ? ເຮົາແອບທາງເບື້ອງນັ້ນ ເຄຍແລ້ວເດ້ ຄືບໍ່ໄປ. ນີ້ອອກມາຖະໜົນອາຊຽນ ມື້ຫົວຄ່ຳມັນເຮົາກໍຖ່າຍລະ. ເມື່ອກີ້ເຮົາໄປຖ່າຍຊັງຈຽງເນາະ ເມື່ອກີ້ ໄປຊື້ແນວກິນ. ອອກມາລອບນັ້ນ ເຮົາປິດແລ້ວເມື່ອກີ້ນະ ຖ່າຍຊັງຈຽງນະ. ອອກມາກໍຖ່າຍອີກ ຈະໃຫ້ໄດ້ເຫັນຕອນກາງຄືນແບບນີ້ອີກ. ໂອ້ ທາງໜ້າລົດໂມ້ປູນ ລົດເທຄອນກຣີດ. ໂຮງແຮມຕົວນັ້ນໃຫຍ່ ວັດໄຕ ST ວັດໄຕແອພອດ. ໂຮງແຮມ ST ວຶດ ວຶດ ໄປໄດ້ບໍ່ນີ້? ຄ່ອຍລ້ຽວເດີ ຂ້ອຍຊິເຂົ້າໄປສະໜາມບິນນີ້ ລ້ຽວຂວາໄດ້. ໂອ້ ຍັງຫຼາຍເດ້ ລົດໄປທາງນັ້ນພຸ້ນ ຊິໄຄຢູ່ ຍັງບໍ່ໝົດງ່າຍ. ນີ້ທຸກຄົນມາຕອນນັ້ນ ອັນນັ້ນ ໂອ້ ລົດຂຶ້ນຫຼາຍເນາະ ນີ້ ຕິດເລີຍ ທາງເບື້ອງນັ້ນກໍໄດ້ ໂອ້ ມາ ຍາວຮອດພຸ້ນ ແສງຟືນແສງໄຟ. ນີ້ກາງຄືນຈະເປັນປະມານນີ້ທຸກຄົນ ເຂົ້າມາສະໜາມບິນສາກົນວັດໄຕ. ສ່ວນຫຼາຍມັນຕິດແຕ່ທາງອອກ ທາງເຂົ້າສ່ວນຫຼາຍບໍ່ຕິດເນາະ ທາງອອກມັນໄປເຈີໄຟແດງເດ້ ມັນເລີຍຕິດ. ຈອດສີ່ຫ້າເທື່ອພຸ້ນຈຶ່ງໄດ້ອອກໄປສະໜາມບິນ ຊົ່ວຊິອອກໄປສອດໃສ່ທາງໃຫຍ່. ຕູດ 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 ຕູດໄປຢູ່ແລ້ວ. ແຂກເຮົາມາແຕ່ອັນໂຕນັ້ນ ອັນນີ້ພາຍໃນ ໂຕທາງໜ້າເປັນພາຍນອກ ພາຍໃນປະເທດ ຄືໄປພາຍໃນປະເທດລາວເຮົານີ້ ອັນນັ້ນມາແຕ່ຕ່າງປະເທດ ມັນແບ່ງດຽວເດ້ ຄົນລະໂຊນ. ໂອ້ ລົດກູ້ໄພເຂົາເຈົ້າມາຕ້ອນເອົາອັນນັ້ນເດ້. ແຂກເຮົາຢູ່ທາງໜ້າແລ້ວວ່າຊັ້ນ. ເອົາ ຄລິບນີ້ປະມານນີ້ທຸກຄົນ ຕໍ່ຕອນແລງໆແບບນີ້ໃຫ້ເບິ່ງອີກເນາະ. ນີ້ແລ້ວ ໜ້າຈະຢູ່ນີ້. 离这走路几分钟就到了。 你到底是离凯旋门近还是离三江？ 哦，这酒店呢？这酒店就在三江里面。 哦。 我是觉得 ຕອນກາງຄືນຢູ່ເຂດນີ້ປະມານນີ້ແຫຼະ. ຕອນນີ້ປະມານ 7 ໂມງ 8 ໂມງຍັງ 1 ນາທີວັນນີ້ເນາະ 8 ໂມງແລ້ວ.